ໃນປີ 2024 ຜ່ານມາ, ອົງການກວດສອບປະຈຳພາກກາງ ສາມາດກວດສອບເຫັນລາຍຮັບສ່ວຍສາອາກອນ, ຊັບສິນຂອງລັດ ແລະ ລາຍຮັບອື່ນໆ ທີ່ບໍ່ມອບເຂົ້າງົບປະມານແຫ່ງລັດ ຈຳນວນ 7.99 ຕື້ກີບ. ທ່ານ ລຳທອນ ບຸດຕະລາດ ປະທານອົງການກວດສອບປະຈຳພາກກາງ 1 ໄດ້ລາຍງານຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ປະຈຳປີ 2025, ແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດສອບປະຈຳພາກກາງ 1, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບພາກກາງ 1 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ເຊິ່ງຜົນສຳເລັດການຈັດຕັ້ງປະຕິບັດວຽກງານຈຸດສຸມໃນໄລຍະ 5 ປີຜ່ານມາ ໄດ້ເຄື່ອນໄຫວກວດສອບໃນຂົງເຂດງົບປະມານລັດ, ໂຄງການລົງທຶນລັດ ແລະ ວິສາຫະກິດລັດລົງທຶນ ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ການແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍລວມແລ້ວສາມາດບັນລຸໄດ້ 72 ເປົ້າໝາຍ ເທົ່າກັບ 133 ສ່ວນຮ້ອຍຂອງແຜນການ. ສະເພາະປີ 2025 ໄດ້ສຳເລັດການຕິດຕາມຊຸກຍູ້ການແກ້ໄຂຜົນການກວດສອບຈຳນວນສາມເປົ້າໝາຍ ເທົ່າກັບ 100 ສ່ວນຮ້ອຍຂອງແຜນການ. ສຳລັບຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ກວດສອບໃນປີ 2025 ດ້ານລາຍຮັບງົບປະມານ, ກວດສອບເຫັນລາຍຮັບສ່ວຍສາອາກອນ, ຊັບສິນຂອງລັດ ແລະ ລາຍຮັບອື່ນໆ ທີ່ບໍ່ມອບເຂົ້າງົບປະມານແຫ່ງລັດຈຳນວນ 7.99 ຕື້ກີບ. ໃນນັ້ນໄດ້ເອົາໄປຈ່າຍນອກແຜນງົບປະມານ 2.15 ຕື້ກີບ. ພ້ອມນີ້ຍັງໄດ້ກວດເຫັນໜຶ່ງຫົວໜ່ວຍງົບປະມານບໍ່ມອບເງິນຍອດເຫຼືອລາຍຮັບວິຊາການ, ແຕ່ໂອນເງິນດັ່ງກ່າວໄປຮັກສາໄວ້ບັນຊີເງິນຝາກອື່ນໆ ຈຳນວນ 2.50 ຕື້ກີບ. ກວດສອບເຫັນໜຶ່ງພະແນກການຍັງບໍ່ໄດ້ດຳເນີນຂັ້ນຕອນ ເພື່ອສະເໜີປັບປຸງນິຕິກຳສະບັບເລກທີ 142 ທັບ ຈນວ ລົງວັນທີ 26 ກຸມພາ 2021 ໃຫ້ສອດຄ່ອງຕາມມາດຕາ 110 ຂອງກົດໝາຍວ່າດ້ວຍທີ່ດິນ. ການກວດສອບເຫັນໜຶ່ງຫົວໜ່ວຍງົບປະມານບໍ່ໄດ້ອອກໃບສັ່ງມອບໃຫ້ບໍລິສັດທີ່ຜ່ານການກວດກາ ການມອບອາກອນມູນຄ່າເພີ່ມຈຳນວນ 2.61 ຕື້ກີບ, ເຊິ່ງມາດຕະການແກ້ໄຂຜົນການກວດສອບປະຈຳປີ 2025 ໃຫ້ພະແນກການເງິນປະຕິບັດມາດຕະການເຊັ່ນ ແຈ້ງໃຫ້ບັນດາຫົວໜ່ວຍງົບປະມານມອບເງິນສົດ, ເງິນຝາກທີ່ຮັກສາໄວ້ຄັງເງິນສົດ ແລະ ຄ້າງໃນບັນຊີລໍຖ້າຈຳນວນ 5.84 ຕື້ກີບ ເຂົ້າເປັນລາຍຮັບງົບປະມານແຫ່ງລັດໃນປີ 2026 ຕາມມາດຕາ 73 ຂອງກົດໝາຍວ່າດ້ວຍງົບປະມານແຫ່ງລັດ, ຫັກແຜນງົບປະມານຂອງສອງພະແນກການ ແລະ ສອງເມືອງ ທີ່ຈ່າຍນອກແຜນຈຳນວນ 2.15 ຕື້ກີບ ອອກຈາກແຜນງົບປະມານໃນປີ 2026 ຕາມມາດຕາ 62 ຂອງກົດໝາຍວ່າດ້ວຍງົບປະມານແຫ່ງລັດ, ແຈ້ງໃຫ້ບັນດາຫົວໜ່ວຍງົບປະມານອອກໃບສັ່ງມອບເຖິງຫົວໜ່ວຍທຸລະກິດ ແລະ ຜູ້ປະກອບການມອບເງິນຈຳນວນ 162.86 ຕື້ກີບ ເຂົ້າງົບປະມານແຫ່ງລັດ ແລະ ອື່ນໆ.